ວັນທີ 5 ເດືອນມິຖຸນາ, ກອງບັນຊາການທະຫານແຂວງສະຫວັນນະເຂດ ໄດ້ຈັດພິທີມອບເງິນອຸດໜູນໃຫ້ຄອບຄົວພະນັກງານບຳນານທີ່ເສຍຊີວິດຈຳນວນ 11 ຄອບຄົວ, ລວມເປັນເງິນ 1 ຕື້ 200 ລ້ານກວ່າກີບ. ທັງນີ້ກໍເພື່ອປະຕິບັດນະໂຍບາຍປະກັນສັງຄົມແຫ່ງລັດ ເມື່ອຄອບຄົວພະນັກງານນາຍທະຫານບຳນານທີ່ເສຍຊີວິດ, ເຊິ່ງພິທີຈັດຂຶ້ນທີ່ຫ້ອງປະຊຸມກອງບັນຊາການທະຫານແຂວງສະຫວັນນະເຂດ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ພັນວິໄລ ລາຊະຍົນ ຫົວໜ້າການເມືອງກອງບັນຊາການທະຫານແຂວງສະຫວັນນະເຂດ, ມີພະແນກປະກັນສັງຄົມ, ພະແນກພະນັກງານ ແລະ ພະແນກນະໂຍບາຍ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ, ບັນດາກົມກອງ ແລະ ຄອບຄົວຜູ້ເສຍຊີວິດເຂົ້າຮ່ວມ. ສະຫາຍ ພັນໂທ ບຸນພາຍ ສຸດທິຈັກ ຫົວໜ້າພະແນກປະກັນສັງຄົມ ຫ້ອງການເມືອງທະຫານແຂວງ ໄດ້ຜ່ານກົດໝາຍປະກັນສັງຄົມ ແລະ ຄຳສັ່ງແນະນຳຂອງກະຊວງປ້ອງກັນປະເທດ ກ່ຽວກັບການປະຕິບັດກົດໝາຍປະກັນສັງຄົມແຫ່ງລັດ ແລະ ໃບຄິດໄລ່ອະນຸມັດເບີກຈ່າຍເງິນອຸດໜູນເສຍຊີວິດຂອງພະນັກງານບຳນານຈຳນວນ 11 ຄອບຄົວ ແລະ ແຕ່ລະຄອບຄົວຈະໄດ້ຮັບເງິນແຕກຕ່າງກັນຕາມອາຍຸການຂອງບັນດາພະນັກງານນາຍ ແລະ ພົນທະຫານທີ່ເສຍຊີວິດ, ເຊິ່ງເປັນກຽດຂຶ້ນມອບຈຳນວນເງິນດັ່ງກ່າວ ໂດຍສະຫາຍປະທານພ້ອມມີຄຳເຫັນໂອ້ລົມ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ບັນດາພະນັກງານທີ່ເສຍຊີວິດໄດ້ທຸ່ມເທສະຕິປັນຍາເຫື່ອແຮງເຂົ້າໃນການປົກປັກຮັກສາ, ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ, ເຊິ່ງເງິນນະໂຍບາຍດັ່ງກ່າວນັ້ນ ກໍຕ້ອງໄດ້ຈັດຕັ້ງປະຕິບັດຕາມຂັ້ນຕອນ. ແນວໃດກໍຕາມ, ກອງບັນຊາການທະຫານແຂວງກໍແມ່ນໄດ້ຮີບຮ້ອນ ເພື່ອໃຫ້ຄອບຄົວທີ່ສູນເສຍໄດ້ຮັບເງິນນະໂຍບາຍໄວທີ່ສຸດ ແລະ ຜ່ານມາກອງບັນຊາການທະຫານແຂວງສະຫວັນນະເຂດ ກໍໄດ້ປະຕິບັດນະໂຍບາຍມາຕະຫຼອດ ເພາະເປັນເງິນເທື່ອສຸດທ້າຍຂອງພະນັກງານທີ່ເສຍຊີວິດ. ພ້ອມດຽວກັນນັ້ນ, ສະຫາຍຍັງໄດ້ເນັ້ນໜັກໃຫ້ແຕ່ລະຄອບຄົວທີ່ໄດ້ຮັບເງິນດັ່ງກ່າວ ຈົ່ງນຳໄປໝູນໃຊ້ເຂົ້າໃນການພັດທະນາຄອບຄົວຂອງຕົນໃຫ້ເກີດປະໂຫຍດສູງສຸດ.